ພີ່ນ້ອງເອີຍ ທັກທາຍສະບາຍດີເບິດສູ່ຜູ້ສູ່ຄົນ. ມື້ນີ້ກໍໄດ້ມາໄຮ່ມານາອີກແລ້ວພີ່ນ້ອງເອີຍ ມານອນໄຮ່ນອນນາຄືເກົ່າ ມານອນເຝົ້າຕ້ອນອີກ ເຝົ້າປາລົງຕ້ອນອີກແລ້ວພີ່ນ້ອງເອີຍ. ເອົາ ນ້ຳກໍໄຫຼແຫຼະ ຢູ່ໜ້າຕ້ອນ ບໍ່ຮູ້ວ່າຊິໝານຫຼືບໍ່ພີ່ນ້ອງເອີຍ. ມື້ນີ້ກໍໄດ້ອາຫານການກິນມາແຕ່ບ້ານພີ່ນ້ອງເອີຍ ບໍ່ທັນໄດ້ປູໄດ້ປາພີ່ນ້ອງເອີຍ ກໍມານອນຖ້າກ່ອນທ່ານຜູ້ຊົມເອີຍ. ແລະ ມື້ນີ້ສາວຫຼ້າໄດ້ອາຫານເສັ້ນພີ່ນ້ອງເອີຍ ກັບໝາກຖົ່ວພຸ້ນ ເອົາມືແລ້ວເນາະ. ສາວຫຼ້າເພິ່ນຊິເຮັດຫຍັງມື້ນີ້ກິນ? ຕົ້ມໝີ່ບໍ່? ຕົ້ມໝີ່ໃສ່ໝາກຖົ່ວພີ່ນ້ອງເອີຍ. ອາຫານການກິນກະປະມານນີ້ພີ່ນ້ອງເອີຍ ເພາະວ່າມາຖ້າ ນອນຖ້າກ່ອນ ປາບໍ່ທັນໄດ້ຈັກໂຕພີ່ນ້ອງເອີຍ. ເພາະວ່າຕອນເວັນນີ້ຕົກເໝິດມື້ພີ່ນ້ອງເອີຍ ແຕ່ນ້ຳກໍຍັງບໍ່ຫຼາຍທ່ານຜູ້ຊົມເອີຍ. ພີ່ ຊິໄດ້ພາມາເບິ່ງ ໜ້າເພິ່ນຊິໄດ້ຕົ້ມໝີ່ແຫຼະພີ່ນ້ອງເອີຍ ຢູ່ໄຮ່ຢູ່ນາ ອາຫານບ້ານໆ ຊິເວົ້າຈັ່ງໃດ ປູປາກໍບໍ່ໄດ້. ມື້ຄືນນີ້ກໍບໍ່ໄດ້ນອນບ້ານນອນນາພີ່ນ້ອງເອີຍ ກໍມານອນບ້ານທ່ານຜູ້ຊົມເອີຍ. ເຈີວ່າຝົນຕົກຕອນເຊົ້ານີ້ກໍເລີຍບໍ່ໄດ້ອັນນັ້ນ ຢາມຕອງຢາມຕ້ອນ ຕ້ອນກໍເປັ່ງນ້ຳໄວ້ ປາມັນກໍລົງເບິດຕິແນວນັ້ນເນາະ. ມື້ນີ້ກໍບໍ່ຮູ້ວ່າຊິຕົກຫຼືບໍ່ ແຕ່ວ່າທ້ອງຟ້າຍັງມືດຄຶ້ມຢູ່ທ່ານຜູ້ຊົມເອີຍ. ຕົ້ມໝີ່ໄດ້ພີ່ນ້ອງ.